ມາເອົາໝາກອັນນີ້ດຸບໍ່? ໝາກຫຍັງອັນນີ້ນະ? ໝາກແມວ. ອີຫຍັງໝາກແມວ? ບໍ່ແມ່ນໝາກຫວ້າບໍ່? ບໍ່ແມ່ນ. ໝາກແມວ? ໂດຍ. ໃຜບອກເຈົ້າ? ແມ່ເຈົ້າບໍ່ມາບອກໝາກແມວ? ໂດຍ. ອໍ. ເຄີຍກິນແລ້ວ. ເຄີຍກິນແລ້ວ. ມັນເປັນແນວໃດລົດຊາດມັນ? ມັນແຊບ. ແຊບ. ໂດຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພີ່ນ້ອງເອີຍ. ມື້ນີ້ທາງບ່າວຈ້ອຍກໍມາເຈີນ້ອງອ້ອຍເພິ່ນ ພີ່ນ້ອງເນາະ, ກໍຊິມາຖ່າຍລູກສາວແຕງອ່ອນນັ້ນແຫຼະ, ກໍຊິມາຖ່າຍນ້ອງເພິ່ນເນາະ. ເປັນຈັ່ງໃດມື້ນີ້ນ້ອງເພິ່ນມາຫຍັງ ມື້ນີ້ມາຫາຫຍັງ ກໍຊິມາສອບຖາມ ມາໂອ້ລົມນຳກັນເລີຍ ພີ່ນ້ອງເນາະ. ທາງນ້ອງອ້ອຍ ລູກພໍ່ຕູ້ສຸນທອນ ແລ້ວກະລູກສາວແຕງອ່ອນເນາະ. ຈັ່ງໃດກໍຊິໄປພົບພໍ້ກັບນ້ອງເພິ່ນເລີຍ ພີ່ນ້ອງເອີຍ, ບໍ່ຊັກຊ້າເສຍເວລາ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມເບິ່ງຊ່ອງບ່າວຈ້ອຍ Channel ໃຫ້ເດີ ເປັນກຳລັງໃຈໃຫ້ແດ່ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ກໍມາຫາທາງນ້ອງອ້ອຍນີ້. ສະບາຍດີ. ສະບາຍດີ. ມາຫຍັງມື້ນີ້ນະ? ມາຫາ ຫາໝາກ ໝາກຫຍັງ? ມາຫາລຸງ. ຮະ? ມາຫາອາຈານທອງ. ມາຫາອາຈານທອງ. ໂດຍ. ລຸງທອງນະບໍ່? ທີ່ວ່າເພິ່ນເປັນລຸງໝໍນະບໍ່? ໂດຍ. ອໍ ມາເບິ່ງເພິ່ນບໍ່? ບໍ່. ບໍ່ແນວໃດ? ເຂົາບອກວ່າ ໃຜບອກ? ນັ້ນ ແມ່ເຖົ້າຕຸ້ຍ. ບອກວ່າແນວໃດນາງ? ຫື? ເວົ້າວ່າ ໄປບອກຈານທອງມາພີ້ແປັບໜຶ່ງ. ແມ່ເຖົ້າຢູ່ບ່ອນໃດລະແມ່ເຖົ້າ? ໃກ້ຮ້ານຫວຽດຫະ. ໂອ້ ເຮືອນຕົງຂ້າມກັບເຮືອນຫວຽດນະບໍ່? ໂດຍ. ອໍ ເພິ່ນບອກ ເພິ່ນໃຫ້ບອກໃຫ້ທ່ານໝໍໄປເຮັດຫຍັງ? ມີວຽກ. ໂອ້ ມີວຽກ. ໂດຍ. ອໍ ແລ້ວກໍຍັງບໍ່ໄດ້ໄປຮອດເຮືອນເພິ່ນຊ້ຳເນາະ? ໂດຍ. ອໍ ເຈົ້າກ້າບໍ່ໄປບອກລາວ? ບໍ່. ເອົາ ບໍ່ ແລ້ວມາເຮັດຫຍັງ ຈະບໍ່ມາບອກລາວ? ນາງ ນາງອັນນີ້ບອກ. ອໍ ຫຼານເພິ່ນບໍ່ນີ້? ໂດຍ. ອໍ ເຫຼນເນາະ. ໂດຍ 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 ໂດຍ. ທາງນ້ອງອ້ອຍ ກິນເຂົ້າແລ້ວນາງ? ກິນກະໝີ່. ກິນກະໝີ່. ໂອ້ຍ. ໃຜຊື້ໃຫ້ໝີ່ນະ? ໃຜຊື້? ຈັກ. ເອົາມາແຕ່ໃສຊັ້ນ? ແມ່ເຖົ້າຊື້ໃຫ້. ແມ່ເຖົ້າຊື້ໃຫ້. ໂດຍ. ຄືບໍ່ຈັກຊັ້ນກິນນີ້? ລືມ. ລືມບໍ່? ໂດຍ. ບໍ່ໄດ້ໄປຫາກິນບໍ່ມື້ນີ້ນະ? ບໍ່. ບໍ່ໄດ້ໄປຫາກິນ. ຄ້ານໄປ. ຂີ້ຄ້ານໄປ? ໂດຍ. ເອົາແລ້ວ ຄືຂີ້ຄ້ານ ແລ້ວຊິໄດ້ກິນບໍ່ຂີ້ຄ້ານນະ? ຮະ? ຂີ້ຄ້ານບໍ່ໄດ້ກິນເດ້ນາງເອີຍ ຕ້ອງດຸເດ້ຈັ່ງໄດ້ກິນ. ໄດ້ຍິນບໍ່ນະບ່າວບອກ? ເດີ ຕ້ອງດຸໝັ່ນຫາກິນເດີ. ໂດຍ. ບໍ່ເວົ້າ. ມື້ວານນີ້ກໍກິນຈັບແຈ່ວ. ນັ້ນແລ້ວ ມັນກໍບໍ່ໄດ້ກິນກັບເຂົ້າແລ້ວ. ຢ່າເວົ້າວ່າຂີ້ຄ້ານ ຂີ້ຄ້ານ ເຮົາບໍ່ໄດ້ກິນ ບໍ່ມີໃຜຫາ. ແມ່ເຈົ້າໄດ້ສະ? ໄປຫຼິ້ນ. ແມ່ກໍໄປຫຼິ້ນ. ໂດຍ. ແມ່ກໍບໍ່ໄດ້ໄປຫາກິນບໍ່? ບໍ່. ເປັນຫຍັງຄືບໍ່ໄປ? ເປັນຫຍັງລາວຄືບໍ່ໄປ? ຈັກ. ຈັກ. ນັ້ນແຫຼະ ເຈົ້າບອກລາວເດີ ໄປຫຼິ້ນ ໄປຫາກິນແດ່ ເຮົາກິນແຕ່ແຈ່ວແທ້ນີ້ຫຍັງ. ພາແມ່ໄປເດີ ບັດນັ້ນເດີ. ໂດຍ. ຈັ່ງຊິໄດ້ກິນ. ຖ້າເຈົ້າບໍ່ພາແມ່ໄປກໍບໍ່ໄດ້ກິນແລ້ວ. ໂດຍ. ກິນແຕ່ແຈ່ວ ມື້ນີ້ໄດ້ກິນຕະໝີ່ເນາະ. ໂດຍ. ຖືວ່າອາຫານແຊບບໍ່ນີ້ນະ? ແຊບ. ແຊບບໍ່? ໂດຍ. ອໍ ແມ່ຕູ້ບໍ່ໄດ້ບອກແມ່ເຈົ້າບໍ່ວ່າ ຫາກິນ ບໍ່ ໃຫ້ລູກໃຫ້ເຕົ້າແດ່? ບອກ. ບອກແລ້ວລາວຄືບໍ່ໄປຊັ້ນ? ບອກເອົາໄປເອົາໝາກມ່ວງ ລາວກໍບໍ່ໄປ. ອໍ ແມ່ຕູ້ບອກວ່າໃຫ້ລາວໄປເອົາໝາກມ່ວງ ລາວກໍບໍ່ໄປ. ໂດຍ. ລາວເປັນຫຍັງນາງບໍ່ຢາກໄປ? ລາວ ຂີ້ຄ້ານບໍ່ ຫຼືວ່າແນວໃດ? ເຮົາແບບຂີ້ຄ້ານ. ຮະ? ເຮົາແບບຂີ້ຄ້ານ. ລາວຂີ້ຄ້ານ. ລາວບໍ່ໄດ້ຂີ້ຄ້ານ. ລາວບໍ່ຂີ້ຄ້ານ ແຕ່ລາວບໍ່ຢາກໄປ. ໂດຍ. ເອົາແລ້ວ ມັນກໍຄືກັນນັ້ນແຫຼະ. ລາວບໍ່ຂີ້ຄ້ານ ແຕ່ລາວບໍ່ຢາກໄປ. ລາວໄປເຮັດຫຍັງ? ໄປຫຼິ້ນໃສສ່ວນຫຼາຍນ້ອງຫຼ້າ? ໄປຫຼິ້ນເຮືອນສາວຈອກ. ໄປຫຼິ້ນເຮັດຫຍັງເຮືອນສາວຈອກ? ຄືໄປຄູ່ມື້ແທ້? ລາວໄປຄູ່ມື້ບໍ່? ຮະ? ໄປຄູ່ມື້. ໄປຄູ່ມື້. ໂດຍ. ບໍ່ແມ່ນລາວມີຜູ້ບ່າວແຖວນັ້ນບໍ່? ບໍ່. ເຈົ້າຮູ້ຈັກ ເຈົ້າໝັ້ນໃຈຊ່ຳໃດ? ລາວຄືໄປຄູ່ມື້ແທ້ ບໍ່ນາງ? ລາວບໍ່ໄດ້ມີຜູ້ບ່າວ. ຮະ? ລາວບໍ່ໄດ້ມີຜູ້ບ່າວ. ລາວບໍ່ໄດ້ມີຜູ້ບ່າວ ແຕ່ວ່າລາວໄປຄູ່ມື້. ໂດຍ. ລາວມາແລ້ວ ລາວໄດ້ຫຍັງມາແດ່? ບໍ່ໄດ້ຫຍັງ. ບໍ່ໄດ້. ມີເກັບຜັກມາ. ເກັບຜັກມາ. ໂດຍ. ແລ້ວກໍຜັກຫຍັງນະ? ຜັກກາດ. ໃຜປູກນະ? ລາວບໍ່ປູກ ຫຼືວ່າ ບໍ່ ຂໍເຂົາບໍ່? ລາວຂໍເຂົາບໍ່? ນາງຈອກ. ອໍ ນາງຈອກ. ໄປຫຼິ້ນນຳນາງຈອກ. ນຳເອື້ອຍຈອກເຈົ້ານະບໍ່? ໂດຍ. ລາວໄປຫັດຄູ່ມື້ເນາະ? ໂດຍ. ອໍ ສ່ວນຫຼາຍລາວກໍໄປຫັດ ໄປຫາຫຼິ້ນນຳໝູ່. ໂດຍ. ລາວບໍ່ໄດ້ໄປບໍ່ວ່າໄປ ລາວປູກໄດ້ຜັກຫຍ້ານະ? ປູກອະ. ແມ່ນບໍ່? ລາວເບົາເຂົ້າໄປເບິ່ງ ລາວຍັງບໍ່ໄດ້ປູກກໍບໍ່ຈັກ. ປູກອະ. ໝັ້ນໃຈ? ໂດຍ. ລາວບໍ່ຢູ່. ບໍ່ ສົມມຸດວ່າລາວຢູ່ ນ້າບ່າວເຂົ້າໄປເບິ່ງວ່າລາວບໍ່ໄດ້ປູກ ເຮັດແນວໃດ? ນ້ອງອ້ອຍຕົວະນ້າບ່າວບໍ່ໄດ້ເດ້. ບໍ່ໄດ້ຕົວະ. ບໍ່ໄດ້ຕົວະບໍ່? ໂດຍ. ລົດໃຜ? ຮະ? ລົດໃຜ? ໃສ? ລົດນ້າບ່າວນີ້ແລ້ວ. ຈັກລົດໃຜແລ້ວ. ທາງນ້ອງອ້ອຍກະນີ້ແຫຼະເນາະ ພີ່ນ້ອງເອີຍ ຊິໄດ້ຢູ່ກັບ ເພາະວ່າຊິມາຫາລຸງໝໍ. ໂດຍ. ຈະເອົາບໍ່ລາວເຮັດພໍ? ບໍ່. ເປັນຫຍັງ? ຢ້ານລາວບໍ່? ບໍ່ໄດ້ຢ້ານ. ບໍ່ໄດ້ຢ້ານ. ຄິດວ່າຢ້ານລາວດອກ. ມື້ເຈົ້າບໍ່ໄດ້ໄປນຳແມ່ບໍ່? ບໍ່. ເປັນຫຍັງແມ່ ແຕ່ເກົ່າຄືໄປນຳກັນຊັ້ນ ບໍ່ນາງ? ບໍ່ຢາກໄປ. ຄ້ານ. ບໍ່ຢາກໄປນຳລາວແລ້ວ. ໂດຍ. ຢາກໄປ. ລາວພາກິນເຂົ້າກິນນ້ຳຢູ່ບໍ່? ຖ້າໄປນຳລາວ ລາວພາກິນເຂົ້າກິນນ້ຳຢູ່ບໍ່ ຫຼືວ່າບໍ່ໄດ້ກິນ? ພາ. ຮະ? ພາ. ກິນຢູ່ໃສ? ເຮືອນແມ່ເຖົ້າ ບໍ່ມີເຂົ້າ. ບໍ່ມີເຂົ້າ. ໂດຍ. ບໍ່ມີເຂົ້າກິນ. ຈັກມື້ແລ້ວບໍ່ມີເຂົ້າກິນ? ຫຼາຍມື້. ຫຼາຍມື້ແລ້ວ. ໂດຍ. ໄປຂໍກິນເຮືອນແມ່ເຖົ້າບໍ່? ໂດຍ. ໂອ້ ແມ່ເຖົ້າມີບໍ່ເຂົ້າກິນ? ເບິດແລ້ວລາວກະ ໝົດຄືກັນ. ໂດຍ. ບັດຊິກິນຢູ່ໃສບາດນີ້? ເຈົ້າຊິກິນຢູ່ໃສ? ຈັກ. ບໍ່ຈັກເລີຍ. ໂດຍ. ອໍ ນ້ອງອ້ອຍບໍ່ຮູ້ຈັກວ່າຊິກິນເຂົ້າຢູ່ໃສ ພີ່ນ້ອງເອີຍ ບໍ່ມີເຂົ້າກິນແລ້ວ ເຂົ້າກໍໝົດແລ້ວເນາະ. ໂດຍ. ເຂົ້າກໍໝົດ. ແມ່ເຈົ້າບໍ່ໄດ້ໄປຂໍບໍ່? ບໍ່. ອ້າວ ໃສແຕ່ເກົ່າລາວຄືໄປຂໍຊະ? ຢ່າຫຼິ້ນແບບນັ້ນ ມັນເປື້ອນ. ລາວບໍ່ໄດ້ໄປຂໍເນາະ. ບໍ່. ລາວບໍ່ໄດ້ຂໍ. ລາວຄືບໍ່ໄປ ລາວເປັນຫຍັງບໍ່ນາງ? ຫຶ? ແຕ່ເກົ່າລາວໄປບໍ່? ບໍ່. ຫຼຽວເບິ່ງກ້ອງນີ້ ຢ່າກົ້ມໜ້າຕິ. ແຕ່ເກົ່າເຈົ້າໄປກິນໃນໃສແຕ່ເກົ່າຊັ້ນລະ? ກິນແຕ່ນຳແມ່ເຖົ້າຢ່າງດຽວນັ້ນນະ? ໂດຍ. ຖ້າແມ່ເຖົ້າບໍ່ມີເດ້ ຈະບໍ່ໄດ້ອົດບໍ່ເຂົ້າ? ເຄີຍອົດເຂົ້າຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ອໍ ແຕ່ວ່າແມ່ເຈົ້າເຄີຍອົດຢູ່ບໍ່ ແມ່ເຈົ້າ? ເຄີຍບໍ່ໄດ້ກິນບໍ່ແມ່ເຈົ້າ? ລາວບໍ່ເຄີຍອົດ. ລາວກໍບໍ່ຢູ່ເຮືອນ ມີແຕ່ໄປຢ່າງດຽວ. ໂດຍ. ຄິດວ່າລາວໄປຫາຢູ່ຫາກິນ ຫານັ້ນຫານີ້ມາແລກປ່ຽນເຂົາ ລາວບໍ່ໄດ້ໄປເນາະ? ບໍ່. ຄັນເຈົ້າໃຫຍ່ເຈົ້າຊິເປັນແບບນັ້ນບໍ່? ບໍ່. ຮະ? ບໍ່. ບໍ່ເປັນແບບນັ້ນ. ຊິເຮັດວຽກເຮັດງານບໍ່? ໃຫຍ່ແລ້ວຊິເຮັດວຽກບໍ່ນາງ? ບໍ່. ຮະ? ເອີ ເຮັດ ເຮັດ. ເຮັດ. ເງີຍໜ້າຂຶ້ນຕິລະ. ມີແຕ່ກົ້ມໜ້າ ກົ້ມໜ້າເຮັດຫຍັງ? ເອີ. ມີແຕ່ກົ້ມໜ້າ ຢ່າກົ້ມຕິ. ນີ້ແຫຼະພີ່ນ້ອງເອີຍ ນ້ອງອ້ອຍກໍໄດ້ ລູກສາວແຕງອ່ອນ ຢູ່ໄປແບບນີ້ບໍ່ ເຈົ້າບໍ່ຢ້ານບໍ່ ຄົນຜີບ້າຈັບ? ບໍ່ໄດ້ໄປ. ບໍ່ໄດ້ໄປເດ້ນີ້ ມາໃນປ່າໃນດົງນີ້ຄົນດຽວ ສອງສາມຄົນ ມີແຕ່ເດັກນ້ອຍ ເພິ່ນມາຈັບນີ້ແລ້ວເດ້ ເພິ່ນຈັບໃສ່ລົດຕູ້ໄປແລ້ວເດ້. ໄມ້ຖືກກັນ ບໍ່ຫຼິ້ນ ບໍ່ຫຼິ້ນ ບໍ່ດື້. ບໍ່ຢ້ານບໍ່ນາງ? ບໍ່. ລະວັງເດີ ຢ້ານວ່າເພິ່ນມາຈັບເອົາຄົນເອົາບີເດັກນ້ອຍກໍມີ ຢ່າໄປເດີປ່າດົງເດີ. ໂດຍ. ເອີ ນີ້ແຫຼະ ຄືວ່າບໍ່ມີຄົນນີ້ ມາບ່ອຍບໍ່ຕອນນີ້ ມາກິນ ມາເອົາໝາກອັນນີ້ ດຸບໍ່? ຮະ? ມ້ອຍ ຈະມາເອົາໝາກອັນນີ້ດຸບໍ່? ໝາກຫຍັງອັນນີ້ນະ? ໝາກແມວ. ອີຫຍັງໝາກແມວ? ບໍ່ແມ່ນໝາກຫວ້າບໍ່? ເອີ. ບໍ່ແມ່ນ. ໝາກແມວ. ໂດຍ. ໃຜບອກເຈົ້າ? ແມ່ເຈົ້າບໍ່ມາບອກໝາກແມວ? ໂດຍ. ອໍ. ເຄີຍກິນແລ້ວ. ເຄີຍກິນແລ້ວ. ມັນເປັນແນວໃດລົດຊາດມັນ? ມັນແຊບ. ແຊບ. ໂດຍ. ມັນແຊບເນາະ. ນີ້ແຫຼະ ທາງນ້ອງອ້ອຍກໍໄດ້ ພີ່ນ້ອງເອີຍ. ນ້ອງອ້ອຍກໍກິນໝາກແມວ ເອີຍ ລາວເອີ້ນໝາກແມວ. ຢ່າຫຼິ້ນໄມ້ລູກ ດຽວມັນຖືກກັນເລັວໆ. ຖືກຫົວນ້ອງອ້ອຍເຮັດແນວໃດ? ໄຫ້ບໍ່ນ້ອງອ້ອຍ ຄັນໄມ້ຖືກຫົວ? ບໍ່. ບໍ່ໄຫ້ໄດ້ເຈັບ. ໄຫ້ແນວໃດ? ໄຫ້ ໄຫ້ນະ ເວົ້າເບິ່ງດູ ລອງໄຫ້ເບິ່ງດູ. ແບບໃດເຈົ້າໄຫ້ນະ? ຈະເປັນໄຫ້ ບໍ່ເຄີຍໄຫ້ຊ້ຳ. ເຄີຍໄຫ້ນະ ໄຫ້ແບບໃດ? ເຄີຍບໍ່ໄຫ້? ບໍ່. ບໍ່ເຄີຍ. ໂດຍ. ອໍ ຄິດວ່າເຄີຍໄຫ້ດອກ. ແມ່ນບໍ່? ບໍ່. ຍັງວ່ານ້ອງອ້ອຍເຄີຍໄຫ້. ບໍ່ ມີນາງອ້າກັບນາງເອີຍ. ເຄີຍໄຫ້. ເຈົ້າໄປ ແມ່ເຈົ້າ ລະວັງເຂົາຈັບໄປຂາຍເດີ ໄປນຳທາງຖະໜົນເດີ ລະວັງເດີ. ຢ່າໄປທົ່ວທີບເດີ. ໂດຍ. ໄປໃສອີກ? ນີ້ແຫຼະພີ່ນ້ອງເອີຍ ທາງນ້ອງອ້ອຍກັບນ້ອງ ຊື່ແນວໃດເຈົ້ານະ? ນາງອີຢາເລີຍ. ໝູ່ເຈົ້າບໍ່ນີ້? ຮະ? ນ້ອງ. ນ້ອງ. ໂດຍ. ເຈົ້າພາເຂົາມານີ້ ມາຫາລຸງໝໍ. ໂດຍ. ແມ່ລາວບອກ. ແມ່ລາວບອກ. ໂດຍ. ອໍ ແມ່ລາວບອກໃຫ້ເຈົ້າ ແລ້ວເຈົ້າກໍເລີຍມາ. ໂດຍ. ຢ່າມາທົ່ວທີບທົ່ວແດນເດີ ໃນປ່າໃນດົງເດີ. ໂດຍ. ຄັນມາກໍມາກັບຜູ້ໃຫຍ່. ໂດຍ. ມາກັບເດັກນ້ອຍຄືກັນ ຢ່າໄປມາເດ້. ຫຍັງນະ? ຫຍັງນ້ອຍ? ນີ້ແຫຼະພີ່ນ້ອງເອີຍ ທາງນ້ອງອ້ອຍເພິ່ນກໍໄດ້ເນາະ ມາກັບນ້ອງ ຫຼືວ່າໝູ່ນ້ອງອ້ອຍ. ເຂົ້າໂຮງຮຽນແລ້ວບໍ່? ອັນນີ້ຫະ? ຍັງ. ຍັງ. ຍັງນ້ອຍຢູ່. ແມ່ຕູ້ເຈົ້າບໍ່ໄດ້ພາເຮັດນາບໍ່? ອັນນີ້ຫະ? ເຈົ້ານັ້ນແຫຼະ. ບໍ່. ບໍ່ມີ. ເປັນຫຍັງ? ເຄີຍເຮັດຢູ່ບໍ່ນາ? ບໍ່ເຄີຍ. ມີນານຳເຂົາຢູ່ບໍ່? ບໍ່. ບໍ່ມີ. ເຈົ້າເບິ່ງເດີ ເຈົ້າວ່າແມ່ເຈົ້າໄປຫາຜູ້ບ່າວ? ບໍ່. ເຈົ້າໝັ້ນໃຈປານໃດ? ຮະ? ເຈົ້າໝັ້ນໃຈບໍ່ວ່າລາວບໍ່ມີຜູ້ບ່າວ? ລາວຄືໄປເລື້ອຍໆແທ້ຊັ້ນ? ໄປຫຼິ້ນເຮືອນສາວຈອກ. ບໍ່ແມ່ນລາວໄປຫາພໍ່ເອື້ອຍໝາຍບໍ່? ບໍ່. ເຮືອນຢູ່ໃກ້ກັນບໍ່ແມ່ນບໍ່ຊະ? ບໍ່. ເນາະ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເນາະ ເຮົາກໍຊິຂໍຈົບຄລິບໄວ້ກ່ອນ ກໍຊິເງິນໃຫ້ນ້ອງ ເອົາບໍ່? ຊື້ຂະໜົມກິນເດີ. ໂດຍ. ເອົ້າ ເຮັດແນວໃດເອົາ? ຂອບໃຈ. ໂດຍ ພາກັນໄປຊື້ຂະໜົມກິນເດີ. ໂດຍ. ສະຫວັດດີ ແລະ ສະບາຍດີຊະ. ສະບາຍດີ. ໂດຍ ໂອເຄເນາະ ພໍ່ແມ່ພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ທາງບໍ່ຈ່ອຍກໍໄດ້ມາພໍ້ນ້ອງອ້ອຍໃນປ່າໃນດົງ ເພິ່ນມາຫາລຸງໝໍບໍ ຫຼືວ່າມາຫາຜູ້ໃດເດ້ພີ່ນ້ອງເນາະ. ຄລິບນີ້ທາງບໍ່ຈ່ອຍ